ໂອ້ ສະບາຍເນາະ. ສະບາຍດີລູກຄ້າ ເຂົ້າມາເບິ່ງກ່ອນໄດ້ເດີ ເຄື່ອງປະດັບເລີ່ມຕົ້ນພຽງ 2,000 ກີບ. ສະບາຍດີລູກຄ້າ ເຂົ້າມາເບິ່ງກ່ອນໄດ້ເດີ ເຄື່ອງປະດັບເລີ່ມຕົ້ນພຽງ 2,000 ກີບ. ສະບາຍດີລູກຄ້າ ໂປຣໂມຊັນໃໝ່ ຊື້ເຄື່ອງເຫຼັກ 50 ວາວເຊີ 50,000 ກີບ ແຖມ 500,000 ກີບ ເຂົ້າມາລອງມາຫຼິ້ນກັນເດີ. ຂຶ້ນມາຮອດຊັ້ນສອງແລ້ວເດີທຸກຄົນ. ອັນນີ້ສະຖານທີ່ພັກຊັ້ນ ເພາະວ່າຊິຂຶ້ນໄປຊັ້ນສາມນີ້ແຫຼະ ເພາະວ່າມາເລາະຊື້ສິນຄ້າຢ່າງໜຶ່ງນີ້ແຫຼະ. ມາຊື້ອັນໄອແພັດເນາະ ລູກສາວວ່າຢາກມາຊື້ໄອແພັດ. ເບິ່ງຮ້ານໜຶ່ງແລ້ວຢູ່ລຸ່ມ ມັນບໍ່ຕົງສະເປັກທີ່ວ່າເຮົາຢາກໄດ້ນະ. ເພິ່ນວ່າແນະນຳຂຶ້ນໄປເບິ່ງຢູ່ຊັ້ນສາມວ່າຊັ້ນ. ຕອນນີ້ເຮົາກຳລັງຂຶ້ນໄປຊັ້ນສາມເດີ. ອ້າວ ຢູ່ຊັ້ນສາມບໍ່ເຫັນມີຫຍັງ. ອ້າວ ຕ້ອງຂຶ້ນໄປຊັ້ນສີ່ຕິຊັ້ນນະ. ໄມ່ມີອະໄລເລີຍຄັບຜົມ. ຊັ້ນສາມກໍຈະມີແຕ່ບ່ອນສວນສະໜຸກສຳລັບເດັກນ້ອຍ. ໃຜຢາກພາລູກພາຫຼານມາຫຼິ້ນກໍຕ້ອງຂຶ້ນມາຊັ້ນສາມ. ເປັນຄືຢູ່ໃນອັນວອລດິສນີທີ່ເຮົາເບິ່ງໃນກາຕູນ. ທີ່ຊັ້ນສາມເດີ. ແພນກ້ອງໄວຫຼາຍເນາະ ຕ້ອງຂໍອະໄພ ລະວັງວິນຫົວບໍ່ພີ່ນ້ອງ ວິນຫົວກໍອົດເບິ່ງນຳກັນເດີ. ນີ້ກໍຍັງຢູ່ທີ່ຊັ້ນສາມ ມັນຈະມີຫ້ອງຈິມເນາະ ມີຫ້ອງ ສຸດແລ້ວ ໂອ້ ຫ້ອງຈິມໃຫຍ່ຫຼູຫຼາພີ່ນ້ອງ. ມີຄົນມາຫຼິ້ນຢູ່ບໍ່? ອາດຈະແມ່ນຊ່ວງຕອນແລງເນາະ ມີຄົນມາຫຼິ້ນ. ອັນນີ້ເຮົາມາຕອນເຊົ້ານີ້ກະ ຕອນນີ້ 10 ໂມງເຄິ່ງ ກະຊິບໍ່ທັນມີ ປີດໃໝ່ໆນີ້ ແກະກ່ອງເລີຍເດ້ນີ້. ທີ່ສຸດເຮົາໄດ້ມາຊື້ຢູ່ຮ້ານນີ້ເນາະ ຊື້ໄອແພັດນີ້. ຕອນນີ້ເຮົາກໍມາຊື້ໄອແພັດໄດ້ແລ້ວພີ່ນ້ອງເອີຍ ຂຶ້ນມາເທິງຊັ້ນສາມ ໄປຊອກຫາຮ້ານວ່າຊັ້ນ ເພື່ອຊິເຈີ ເພື່ອຊິເຫັນຮ້ານ ຍ່າງອ້ອມໄປອ້ອມມາຈົນປວດຂາ. ເພິ່ນເປີດສາຂາໃໝ່ເນາະ ບ່ອນເຮົາໄປຊື້ຫັ້ນ ສາຂາທີສອງເພິ່ນວ່າ. ສາຂາໜຶ່ງເພິ່ນຢູ່ວຽງຈັນເຊັນເຕີ. ສ່ວນຫຼາຍຕາມຮ້ານປະສັບສິນຄ້ານີ້ເນາະ ເພິ່ນກໍຈະມີຂາຍປະເພດເຄື່ອງນຸ່ງຫຼາຍທີ່ສຸດເນາະ ໂສ້ງເສື້ອຫຍັງຕ່າງໆຫຼາຍ ເປັນອັນດັບໜຶ່ງ. ຈັກເລາະມາຮ່ອມໃດເລີຍເດີ ອັນນີ້ເຮົາກໍບໍ່ຮູ້ລະ ຊອກທາງອອກ. ກັບເມືອເດີບາດນີ້. ທາງນີ້ ທາງນີ້ ທາງນີ້ເດີ ທາງນີ້ເດີ. ເອົາ ຕອນນີ້ກໍອອກມາແລ້ວເນາະທຸກຄົນເນາະ ກັບບ້ານບາດນີ້ ໄດ້ຂອງທີ່ຕ້ອງການແລ້ວກໍໄດ້ແວ່ເລາະຊົມຮ້ານປະສັບສິນຄ້າເນາະ ດົນໆຈຶ່ງໄດ້ມາເທື່ອໜຶ່ງ. ຢ່າລືມສະໜັບສະໜູນຊ່ອງເດີທຸກທ່ານ ໝູ່ເພື່ອນທຸກຄົນເນາະ ທີ່ເຂົ້າມາແລ້ວກະໂດຍການກົດໄລ້ ຄອມເມັນມາໜ້ອຍໜຶ່ງ ຄອມເມັນວ່າຈັ່ງໃດກໍໄດ້ ສະບາຍດີວ່າຊີ້ໄດ້ ແລະທີ່ສຳຄັນກົດຊັບສະໄຄຣບ໌ເນາະ ສຳລັບເພື່ອນໃໝ່ທີ່ເຂົ້າມາ ກົດຕິດຕາມໄວ້ແດ່ເດີທຸກທ່ານ ແລ້ວພົບກັນໃໝ່ເນາະ ຄລິບຕໍ່ໄປ ກ້ອຍປາພາເລາະ ສຳບາຍດີ.